ສະບາຍດີເດີພີ່ນ້ອງ ທັກທາຍສະບາຍດີພີ່ນ້ອງຄືເກົ່າພີ່ນ້ອງ. ມາຍຸເຂົ້າອີກແລ້ວພີ່ນ້ອງ ຝົນຕົກໄປໃສບໍ່ໄດ້ມື້ນີ້ ເບິດມື້ເລີຍພີ່ນ້ອງ. ມື້ນີ້ຝົນຕົກອີກແລ້ວ ເມື່ອຄືນນີ້ຕົກແຮງໆ ຈ້າພີ່ນ້ອງ. ນ້ອງໄມ້ວ່າຊິໄປຫາເຫັດ ບໍ່ໄດ້ໄປພີ່ນ້ອງເອີຍ ຝົນຕົກແຮງ ນ້ອງໄມ້ກໍເລີຍບໍ່ໄປ. ບັດນີ້ຊິພາກັນເຮັດຂະໜົມບາດນີ້ພີ່ນ້ອງເອີຍ ຊິຫໍ່ເຂົ້າຕົ້ມຂະໜົມ ມື້ອື່ນຊິລົງໄປໃສ່ບາດຈ້າພີ່ນ້ອງ ລົງໄປຕັກບາດຢູ່ວັດບ້ານນ້ອງໄມ້ເອງຈ້າ. ເຮົາກໍຊິໄປກະກຽມເຮັດແຕ່ມື້ນີ້ພີ່ນ້ອງເອີຍ ເຂົ້າພັນສາແລ້ວ ນ້ອງໄມ້ກໍຊິເຮັດເຂົ້າຕົ້ມຂະໜົມ ສວຍຈັກໜ້ອຍພຸ້ນແຫຼະພີ່ນ້ອງ. ອາບນ້ຳອາບໃນແລ້ວ ກໍຊິພາກັນຫໍ່ເຂົ້າຕົ້ມຂະໜົມໄວ້ລົງມື້ອື່ນຈ້າພີ່ນ້ອງ. ມື້ອື່ນເຮົາກໍຊິໄດ້ພາກັນເຮັດເຂົ້າຕົ້ມຂະໜົມຈ້າ. ພາຍຸເຂົ້າບໍ່ໄດ້ໄປທາງໃດພີ່ນ້ອງເອີຍ ເຂົາເຈົ້າຕຶກສະດຸ້ງ ແນມອອກໄປນອກທົ່ງເຫັນແຕ່ເຂົາເຈົ້າຕຶກສະດຸ້ງພີ່ນ້ອງ ເພາະວ່າເຮືອນນ້ອງໄມ້ຢູ່ໃກ້ທົ່ງນາເດ້ ແຄມບ້ານພີ່ນ້ອງເອີຍ. ໂອ້ ເຂົາເຈົ້າຍໍສະດຸ້ງ ເພາະວ່າຝົນຕົກແຮງ ນ້ຳຫ້ວຍກໍມາກເດ້ພີ່ນ້ອງ ນ້ຳຫ້ວຍມາກ. ໂອ້ ນອກທົ່ງຈ້າພີ່ນ້ອງ ນອກທົ່ງນາ ແນມໄປເຫັນແຕ່ເຂົາເຈົ້າຕຶກສະດຸ້ງພີ່ນ້ອງ ເຫັນແຕ່ເຂົາເຈົ້າຍໍສະດຸ້ງ. ຝົນຕົກແຮງພີ່ນ້ອງເອີຍ ບໍ່ໄປທາງໃດພີ່ນ້ອງ ໂອ້ຍ ໄປທາງໃດກໍບໍ່ໄດ້ມື້ນີ້ ນອນກິນເຂົ້າພີ່ນ້ອງເອີຍ. ອ້ວນເທົ່າໃດແຕ່ບໍ່ອ້ວນ ບາງຄົນກໍທ້ວງນ້ອງໄມ້ວ່າຄືອ້ວນແທ້ ອ້ວນວ່າພີ່ນ້ອງ ນ້ອງໄມ້ກໍບໍ່ໄດ້ອ້ວນໄດ໋ແຫຼະ ນ້ຳໜັກນ້ອງໄມ້ລົດແລ້ວໄດ໋ພີ່ນ້ອງ. ຕອນນັ້ນນ້ອງໄມ້ນ້ຳໜັກ ຊ່ວງໜ້າແລ້ງນະ ຊ່ວງນ້ອງໄມ້ໄປງານດຸໆນະ ບໍ່ໄດ້ຄ່ອຍກິນເຂົ້າພີ່ນ້ອງ ກິນແຕ່ນ້ຳ ອ້ວນນັ້ນ ນ້ຳໜັກນ້ອງໄມ້ 58 ໂລພີ່ນ້ອງເອີຍ. ແຕ່ວ່າມາຕອນນີ້ກະນ້ຳໜັກນ້ອງໄມ້ເຫຼືອແຕ່ 55 ໂລເອງໄດ໋ພີ່ນ້ອງ. ມັນກໍບໍ່ໄດ້ອ້ວນໄດ໋ແຫຼະ ຫາກແຕ່ວ່າເຂົ້າກ້ອງແລ້ວນ້ອງໄມ້ໃຫຍ່ພີ່ນ້ອງເອີຍ. ເຂົ້າກ້ອງແລ້ວນ້ອງໄມ້ອ້ວນ ຈັກເປັນແນວໃດ ຄັນເຂົ້າກ້ອງແລ້ວອ້ວນໂລດພີ່ນ້ອງເອີຍ. ນ້ຳໜັກນ້ອງໄມ້ມີແຕ່ 55 ໂລໄດ໋ພີ່ນ້ອງ. ບາງຄົນກໍວ່ານ້ອງໄມ້ຄືອ້ວນແທ້ ອ້ວນແທ້ວ່າຊີ້ ໄປທາງໃດກໍມີແຕ່ຄົນທ້ວງພີ່ນ້ອງ. ນ້ອງໄມ້ກໍບໍ່ໄດ້ອ້ວນເດ້ລະ ກໍທຳມະດາ ແບບວ່ານ້ອງໄມ້ເປັນຄົນໂຕເປຫັ້ນເດ້ພີ່ນ້ອງ. ຫຼຽວເບິ່ງກໍຄືອ້ວນ ຫາກແຕ່ວ່ານ້ຳໜັກນ້ອງໄມ້ບໍ່ໄດ້ຫຼາຍເດ້ພີ່ນ້ອງ ນ້ຳໜັກມີແຕ່ 55 ໂລ. ໄປຕິດຊິງນັ້ນ ບາງເທື່ອ ໄປຕິດຊິງນັ້ນ ບາງເທື່ອໝູ່ນະບໍ່ເຊື່ອພີ່ນ້ອງເອີຍ. ເອົາ ໂຕຄືໜ້ອຍແທ້ຊັ້ນຊີ້ ຄືວ່າຫຼຽວເບິ່ງໂຕບັກໃຫຍ່ວ່າຊັ້ນ ຫຼຽວເບິ່ງໂຕບັກໃຫຍ່ ບັດຕິດນ້ຳໜັກເບິ່ງໂຕຄືໄດ້ໜ້ອຍໂລແທ້ວ່າຊີ້ນະພີ່ນ້ອງ. ກໍບໍ່ຮູ້ຄືກັນພີ່ນ້ອງເອີຍ ອ້ວນ ເປັນຄົນມັກອ້ວນ ກິນໜ້ອຍກໍອ້ວນ ກິນອັນນັ້ນຄືເກົ່າພີ່ນ້ອງ. ເຮົາອົດກະເມື່ອຍໄປຊື່ໆ ນ້ຳໜັກກໍຍັງສ່ຳເກົ່າ ຄັນເຮົາອົດເຂົ້າອົດນ້ຳຄືເກົ່າພີ່ນ້ອງເອີຍ. ນ້ອງໄມ້ກໍເລີຍບໍ່ໄດ້ມີແນວອົດ ກິນຢ່າງດຽວພີ່ນ້ອງ. ໄປງານນະບໍ່ໄດ້ສູ້ກິນເຂົ້າອີ່ຫຼີພີ່ນ້ອງ ເພາະວ່າບໍ່ມີເວລາກິນ ເພາະວ່າເຮົາໄປງານ ຄູ່ມື້ນີ້ມີແຕ່ງານກາງເວັນຫັ້ນເດ້ພີ່ນ້ອງ ເຮົາເສບຕະຫຼອດ ເຮົາບໍ່ໄດ້ຢຸດ ເວລາກໍຍາວອີກພີ່ນ້ອງເອີຍ. ໄປເສບກາງເວັນ ໄດ້ກິນແຕ່ນ້ຳພີ່ນ້ອງ ນ້ຳນະກິນເບິດມື້ເບິດເວັນ ກິນນ້ຳກໍອ້ວນເດີ ຜູ້ໃດຊິວ່າບໍ່ອ້ວນ. ນ້ອງໄມ້ນະກິນຕັ້ງແຕ່ນ້ຳ ນ້ອງໄມ້ໄປງານນະພີ່ນ້ອງ ຫາກອ້ວນ ນ້ຳໜັກນະວືໆ ຄືຈົນຊິຮອດ 60 58 ກວ່າພີ່ນ້ອງເອີຍ. ຄືຍາມນີ້ເຮົາບໍ່ໄດ້ໄປການໄປງານ ກະປົກກະຕິກະ 54 55 ນ້ຳໜັກນ້ອງໄມ້ກໍບໍ່ໄດ້ວ່າເຖິງຂະໜາດວ່າຊິອ້ວນແຮງຫັ້ນນະພີ່ນ້ອງ. ແຕ່ວ່າໄປຫັ້ນໄປນີ້ກໍມີແຕ່ຄົນທ້ວງວ່າອ້ວນພີ່ນ້ອງເອີຍ ເພາະວ່າແຕ່ກີ້ນ້ອງໄມ້ຈ່ອຍເດ້ ເຂົາເຈົ້າກໍເລີຍເຫັນເຮົາເບັງຂຶ້ນໜ້ອຍໜຶ່ງ ເຂົາເຈົ້າກໍເລີຍທ້ວງຫັ້ນເດ້ພີ່ນ້ອງ. ແຕ່ກີ້ນ້ຳໜັກນ້ອງໄມ້ມີແຕ່ 41 ໂລພີ່ນ້ອງເອີຍ ເຂົາເຈົ້າກໍເລີຍທ້ວງ ກໍເລີຍທັກຫັ້ນນະ ເພາະວ່າຄູ່ມື້ນີ້ມັນພັດ 55 ໂລຫັ້ນເດ້ພີ່ນ້ອງ ເຂົາເຈົ້າກໍເລີຍທ້ວງວ່າ ເອົ້າ ຄືອ້ວນຂຶ້ນ ຄືຕຸ້ຍແທ້ ຈັ່ງຊັ້ນຈັ່ງຊີ້ຫັ້ນເດ້. ປົກກະຕິນ້ອງໄມ້ກໍບໍ່ໄດ້ອ້ວນດອກພີ່ນ້ອງ. ແຕ່ກີ້ນ້ອງໄມ້ນະສ່ຳ ຫຸ່ນ 41 ໂລ ພີ່ນ້ອງເອີຍ ຄວາມນ້ອຍຈັກສ່ຳໃດ. ນຸ່ງເຄື່ອງໄຊ S ກໍຍັງຫຼົມແຕ່ກີ້ນະພີ່ນ້ອງ. ຄູ່ມື້ນີ້ເສື້ອນ້ອງມາຍໃສ່ ໄຊ M ພີ່ນ້ອງ ແຕ່ຄັນກາງເກງນີ້ໃສ່ບໍ່ໄດ້ເດີ M L ນີ້ໃສ່ບໍ່ໄດ້ພີ່ນ້ອງ. ນ້ອງມາຍໃສ່ ຄັນ L ນະຍືດໃສ່ໄດ້ຢູ່ພີ່ນ້ອງ ຄັນບໍ່ຍືດນະນ້ອງມາຍໃສ່ XL XXL ກໍຍັງໃສ່ໄດ້ເດີພີ່ນ້ອງ. ນ້ອງມາຍເປັນຄົນໂຕເປພີ່ນ້ອງ ຫຼຽວເບິ່ງຄືອ້ວນນັ້ນແຫຼະ ຂອບໃຈເຈົ້າຂອງພີ່ນ້ອງ ຫຼຽວເບິ່ງຄືອ້ວນວ່າຊັ້ນ ແຕ່ວ່າບໍ່ໄດ້ອ້ວນວ່າຊັ້ນ ວ່າເອງເດີພີ່ນ້ອງເອີຍ. ຂອບໃຈເຈົ້າຂອງ ວ່າເຈົ້າຂອງບໍ່ໄດ້ອ້ວນ ພໍໃຈໃນສິ່ງທີ່ຕົວເອງມີເດີຈ້າພີ່ນ້ອງ. ຈ່ອຍຜອມຫອມແຫ້ງແລ້ວກໍບໍ່ເປັນຕາເບິ່ງພີ່ນ້ອງເອີຍ ມັນກໍຕ້ອງມີບ່ອນເຕັງຕຶງແດ່ແຫຼະເນາະພີ່ນ້ອງ ທຳມະຊາດຕົວຕົນຂອງເຮົາ. ພໍໃຈມາກເລີຍ ແຕ່ກີ້ຢາກອ້ວນ ຢາກອ້ວນ ຢາກອ້ວນພີ່ນ້ອງ ສ່ຳນີ້ພໍດີແລ້ວ ພໍແລ້ວບັດນີ້ພີ່ນ້ອງເອີຍ. ອາກາດຊິລົມໆເຢັນໆ ກໍເລີຍໃສ່ເສື້ອແຂນຍາວຈ້າ. ຝົນຕົກພີ່ນ້ອງເອີຍ ບໍ່ໄດ້ໄປທາງໃດລະບາດ. ເອົ້າ ແມ່ນຫຍັງບາດນີ້ ຍໍຫຍັງອອກມາບາດນີ້ ຂະໜົມ. ແມ່ຊີມດູຂະໜົມນະ ຊີມດູ ແມ່ຊີມເບິ່ງດູ ແຊບຢູ່ບໍ່? ມອບໃຈໃຫ້ເທີ ເອົາແລ້ວ ວ້າວ ແຊບເນາະ. ຝົນຕົກຂ້ອນຊິແຈ້ງມື້ເຊົ້ານີ້ ນີ້ຄືສັງກະສີຊິລຸນີ້ພີ່ນ້ອງ ຕົກແທ້ຕົກວ່າ. ຕອນນີ້ກໍມາລິນບາດນີ້ ລິນ ແຕ່ວ່າລິນແຮງພີ່ນ້ອງ ນ້ຳໄຫຼທີ່ ງົວກໍບໍ່ໄດ້ອອກຈາກຄອກ. ເອົ້າ ຄາງກະຕ່າຍລັ່ນລະບາດນີ້ ແຊບຫາຫຳ. ອັນຕາມັນລະກະຖືກເອງ. ເປັນແນວໃດ? ມັນສົ້ມແຮງວະ? ຂີ້ສິວເລີຍນະ ຕຸ່ມສິວພີ່ນ້ອງເອີຍ ສິວຂຶ້ນໜ້າ ໜ້າກໍຍັງບໍ່ໄດ້ທາຫຍັງ ສົດເກີນໄປ. ຂີ້ຮ້າຍກໍຢ່າວ່າເດີແຫຼະພີ່ນ້ອງ ຂ້ອຍຍັງບໍ່ໄດ້ທາແປ້ງທາ ຍັງບໍ່ທັນໄດ້ທາແປ້ງທາຄຣີມພີ່ນ້ອງ. ຕື່ນແຕ່ເຊົ້າມານີ້ເລາະຫັ້ນເລາະນີ້ ໄປຫາເກາະຕອງໄວ້ມາເຮັດຂະໜົມພີ່ນ້ອງເອີຍ ແຕ່ວ່າຝົນກໍຕົກ ເຮົາກໍຊິໄດ້ໜຶ້ງເອົາ ບາດນີ້ບໍ່ມີແດດຕາກ. ເຮັດໄວ້ພໍໄດ້ລົງວັດລົງວາມື້ອື່ນເນາະພີ່ນ້ອງ. ໂອເຄເດີຈ້າພີ່ນ້ອງ ມາຮອດນີ້ກໍນ້ອງມາຍຂໍຈົບຄລິບໄວ້ສາກ່ອນເດີ ຂໍຕົວໄປຫາອາບນ້ຳອາບທ່າກ່ອນພີ່ນ້ອງເອີຍ. ຖ້າພໍ້ກັນໃໝ່ຄລິບໜ້າເຊັ່ນເກົ່າເຊັ່ນເຄີຍເດີຈ້າພີ່ນ້ອງ.